ແຍກອັນນີ້ກໍເປັນເສັ້ນທາງທີ່ໄປສູ່ຊາຍແດນ ດ່ານອະໂສກ ແຕ່ວ່າແຍກນີ້ກໍຈະເປັນເສັ້ນທາງ. ເອົາ ທຸກຄົນ ດຽວນີ້ເຮົາຢູ່ທີ່ Mày đừng quay tao nè. Hả? Mày đừng quay nè, mặt tao nè. Đừng quay à? ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະ ເປັນກຳລັງໃຈນະ. ເຮົາກໍຢາກໄປທີ່ປະເທດຫວຽດນາມນະ. ເປົ້າໝາຍທີ່ເຮົາຈະໄປປະເທດຫວຽດນາມໃນມື້ນີ້ນະທຸກຄົນ ກະເຮົາຢາກຈະໄປຂາຍເປືອກໄມ້ບົງນະ. ເຮົາບໍ່ຮູ້ວ່າລາຄາເປືອກໄມ້ບົງຫັ້ນເທົ່າໃດດຽວນີ້ນະທຸກຄົນ ໃຫ້ພີ່ນ້ອງມາຊົມນຳກັນ ແລະ ເຮົາຈະໄປແປງອັນນັ້ນ ໄດໂຕນີ້ນະທຸກຄົນ ຈາກອັນນີ້ ຈາກສີເຂົ້າມັນເພແລ້ວນະ ມັນຕິດອ່ອນໆ ແລະ ໂຕນີ້ກໍຈະເປັນເປືອກໄມ້ບົງ ແລະ ກໍຈະມີຕູນທີ່ເຮົາມາຂາຍຢູ່ປະເທດຫວຽດນາມໃນມື້ນີ້ນະທຸກຄົນ. ເອົາ ທຸກຄົນ ໄປຕິດຕາມເບິ່ງ ໄປຕິດຕາມຊົມນຳກັນໃນການເດີນທາງຂອງເຮົານະ. ເສັ້ນທາງນີ້ຖ້າຝົນຕົກນີ້ຍາກອີ່ຫຼີໄດ໋ທຸກຄົນເດີ ເຮົາອອກໄປສູ່ປະເທດຫວຽດນາມໄດ໋ ເພາະວ່າອັນເສັ້ນທາງລອບຊາຍແດນນີ້ ກໍຈະເປັນດິນແດງ. ເວລາຝົນຕົກນີ້ການໄປມາມັນບໍ່ອຳນວຍຄວາມສະດວກນະທຸກຄົນ. ແຕ່ວ່າຍາມແດດນີ້ກໍໂອເຄຢູ່ ຍາມແດດ ແຕ່ໂອເຄກະສຳລັບຄົນທີ່ຊຳນານໃນການຂັບລົດໄດ໋. ສຳລັບຄົນທີ່ຍັງແບບວ່າກຳລັງຮຽນໃນການຂັບລົດນີ້ກະມັນບໍ່ໂອເຄປານໃດນະທຸກຄົນນະ. ແລ້ວກໍຈະເປັນໝູ່ບ້ານສະໝວຍນະ ໝູ່ບ້ານອັນນີ້ແຫຼະທຸກຄົນ ທີ່ຈະມີຊື່ເປັນເມືອງສະໝວຍຢູ່ນີ້ໄດ໋. ເຂົາເຈົ້າເອົາຊື່ຂອງໝູ່ບ້ານນີ້ນະທຸກຄົນ ເຂົາເຈົ້າມາຕັ້ງຢູ່ພຸ້ນຫັ້ນ ເຂົາເອີ້ນວ່າເມືອງສະໝວຍນະ. ເສັ້ນທາງກໍຫຼາຍຈຸດຫຼາຍບ່ອນ ມັນເພນະ ເສັ້ນທາງເຂດນີ້ທຸກຄົນ. ແຕ່ກີ້ຈະເປັນທາງຍ່າງ ແຕ່ດຽວນີ້ທາງຍ່າງກະຍັງອີກເປັນຈຸດເປັນຈຸດ ບາງຈຸດກະຈົນບໍ່ເຫັນທາງຍ່າງແລ້ວ ມັນເພເດ້ ເພາະວ່າສາເຫດທີ່ມັກເພໃນເຂດນີ້ນະ ເພາະວ່າແດດກັບຝົນຕົກນີ້ ຝົນຕົກຫຼາຍກວ່ານະທຸກຄົນ ກໍເລີຍເສັ້ນທາງມັນເພນະ ບໍ່ເປັນຢ່າງອື່ນດອກ ແຕ່ວ່າແດດຫຼາຍ ຝົນຕົກຫຼາຍກວ່າແດດໄດ໋. ໂອເຄ ນີ້ຈະເປັນແຍກນະທຸກຄົນ. ແຍກອັນນີ້ກໍເປັນເສັ້ນທາງທີ່ໄປສູ່ຊາຍແດນ ດ່ານອະໂສກ ແຕ່ວ່າແຍກນີ້ກໍຈະເປັນເສັ້ນທາງກະອອກຫວຽດໝົດຄືກັນ ແຕ່ວ່າໂຕນີ້ກະຈະໃກ້ແດ່ໜ້ອຍໜຶ່ງ ໂຕນີ້ກະຈະໂຄ້ງແດ່ໜ້ອຍໜຶ່ງນະທຸກຄົນນະ. ເຮົາກະຢາກຈະໄປທາງນີ້ ເພາະວ່າໂຕນີ້ກະລັດແດ່ໜ້ອຍໜຶ່ງນະ. ໂອເຄ ເຮົາຈະໄປທາງນີ້ເນາະ ທາງໃດກະອອກໄດ້ ແຕ່ວ່າໂຕນີ້ຫັ້ນກະຈະໂຄ້ງ ໂຕນີ້ກະຈະລັດແດ່ໜ້ອຍໜຶ່ງ. ໂອເຄ ແຕ່ຖ້າເວລາຝົນຕົກນີ້ ເຮົາຈະອອກໄປທາງນັ້ນເດ້. ວ່າທາງນີ້ເຮົາໄປບໍ່ໄດ້ທາງນີ້ ຖ້າຝົນຕົກນະ ຈະມີຫຼາຍລົດໃຫຍ່ເຂົ້າປ່ານະ ກໍເລີຍເຮົາອອກບໍ່ໄດ້ ແຕ່ວ່າຍາມແດດກໍອອກໄດ້ຢູ່ນະ ເພາະວ່າເຮົາອອກຕາມທີ່ລົດອອກໄດ້ນະ ແຕ່ວ່າຖ້າຍາມຝົນຕົກນີ້ເຮົາກໍຕ້ອງບຸກຕາມທີ່ລົດໃຫຍ່ໄປຫັ້ນກະ ລົດນ້ອຍນີ້ໄປບໍ່ໄດ້ນະ ຫັ້ນນະ. ໂອ້ໂຫ ແລະເວລາຝົນຕົກນີ້ ກໍສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍອອກວຽກໄດ໋. ຮະ? ໄປເລີຍ. ຮະ? ຂອງ ດີເຊືອກອັນນີ້ ບຽດເອົາໝໍ້ເຊືອກອັນນີ້. ງົວຕັນລອງອະ. ກວດອ້າຍ. ໂອເຄ ໂອເຄ. ເສັ້ນທາງນີ້ຍາກດີໄດ໋. ໂອ້ໂຫ ສຽງໄກ່ປ່າແລ້ວພຸ້ນນະ. ຫວຽດນາມມັນພຸ້ນທຸກຄົນ ພາກເບື້ອງນັ້ນນະ ຕາມພູໂຕນັ້ນນະ ຕາມພູໂຕມັນຕ່ຳໆຫັ້ນນະ ກໍຈະເປັນຂອບເຂດຂອງຫວຽດນາມ. ແຕ່ນີ້ໄປຫາຊາຍແດນນີ້ກະຍັງອີກບໍ່ໄກນະ ກໍປະມານ ໄກສຸດກໍປະມານ 2 ຫຼັກ ກໍປະມານນັ້ນ ຮອດກະຊາຍແດນ. ກໍບໍ່ແມ່ນວ່າຮອດຈຸດທີ່ເຮົາຂາຍເຄື່ອງໃດ ແຕ່ຮອດຊາຍແດນພຸ້ນນະທຸກຄົນ. ເສັ້ນທາງນີ້ກະຍາກຫຼາຍນະ ແຕ່ວ່າດີ ເພາະວ່າບໍ່ໄດ້ຝົນຕົກແດດນະ. ນີ້ກໍຈະເປັນໝູ່ບ້ານທີ່ຕັ້ງລອບຊາຍແດນນີ້ ແລ້ວກໍຈະເປັນພາກຂອງເຮົາ ພຸ້ນຈະເປັນພາກຂອງຫວຽດນາມນະ. ໂອ້ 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 ໂອ້. ໂອ້ ໂອ້ ໂອ້ຍ ໂອ້ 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 ກະແປງແລ້ວເດ້ ເບຣກບໍ່ຢູ່ແລ້ວທຸກຄົນເອີຍ ມັນໄຫຼເລີຍ. ໂອ້ ເບຣກກໍບໍ່ຢູ່. ໂອ້ຍ ໂອ້ຍ ໂອ້ ໂອ້ ໂອ້. ໂອ້ ໂອ້ ທຸກຄົນ ດຽວນີ້ເຮົາຢູ່ທີ່ເຮືອນທີ່ເຮົາຂາຍເປືອກໃບບົງນະທຸກຄົນ. ແຕ່ວ່າດຽວນີ້ເຮົາກະລໍຖ້າເອົາເງິນນະ. ເປືອກໃບບົງຂອງເຮົາກະ 46 ໂລນະທຸກຄົນ ຢູ່ທີ່ປະເທດຫວຽດນາມເລີຍ. ແຕ່ວ່າຍັງຖ້າອັນແມ່ຄ້າຜູ້ທີ່ຊື້ເຄື່ອງຂອງເຮົາ ເພິ່ນກະກັບ ບໍ່ຮູ້ວ່າເພິ່ນໄປໃສນະ ແຕ່ວ່າເພິ່ນວ່າຫັ້ນ ເພິ່ນໃກ້ຈະຮອດແລ້ວ ເພິ່ນເປັນຜູ້ຈ່າຍເງິນນະ. ແຕ່ວ່າດຽວນີ້ລູກຂອງເພິ່ນຍັງຢູ່ເຮືອນນະ. Đấy, bên này là bản đồ ຊື້ຂາຍ ນີ້ກໍເປັນເຄື່ອງຂອງເຮົາ 46 ໂລນະ ເປັນເປືອກໄມ້ບົງ. ຢູ່ນີ້ກໍເປັນຈຸດທີ່ເຂົາເຈົ້າຮັບຊື້ເຄື່ອງຂອງທຸກຢ່າງນະ ບໍ່ວ່າຈະເປັນດອກແຄມນະ ຫຼືວ່າອັນສິ່ງອື່ນໆ ກາເຟອີ່ຫຍັງຕ່າງໆ ປະມານນັ້ນນະທຸກຄົນ. ນີ້ ຢູ່ນີ້ແຫຼະ. ໂອເຄ. ຮອດແລ້ວ ຮອດແລ້ວ. ຮະ ເອີຍ ກະໄດ້ ຄືຊິໄດ້ອະ. ດອດ Mấy? 46. 46 đốt à? Bỏ à? Không, bỏ bới lơi. Bới lơi. Ừ. 46. 46. Nhân 12 năm nhá. 12 năm à? Ừ. 12,500. 12,500. 500. 12,500. 46 hả? 46. 570. 570. 575 nghìn. Ừ, đúng. Đọt bữa nay chị mua mấy à? Đọt à? 18. 18 à? Thôi, thôi chị có tiền lẻ. Không, 500. Ồ, không có, không có. Thôi 25. Thôi 20 cũng được. 20. Chục hả? 20 được. Đó. Rồi, còn 5.000 tặng em chứ. Ok. Cảm ơn nha. ໂອເຄ ທຸກຄົນ ນີ້ກໍຈະເປັນລາຄາສິນຄ້າຂອງເຮົາໄດ໋ ເປືອກໄມ້ບົງຫັ້ນ 46 ໂລນະທຸກຄົນ ແຕ່ເພິ່ນຊື້ຫັ້ນກະ 12,500 ເງິນດົງນະ ສຳລັບສິນຄ້າໜຶ່ງນະ ຍັງອີກ ສິນຄ້າໂຕທີສອງກໍຄືອັນຕູນຫ້າໂຕ ແລະ ໂຕນີ້ຫັ້ນເຮົາກໍແປງແລ້ວນະທຸກຄົນ ເຮົາຄິດວ່າລາຄາມັນແພງ ແລ້ວກໍໂຊກດີລະ ມູນຄ່າທີ່ເຮົາແປງໂຕນີ້ກະໝົດຕຳງານ 100,000 ນະ 100,000. ໂອເຄ ເຮົາໄປຂາຍອັນນີ້ກ່ອນ ແລ້ວເຮົາໄປກິນເຂົ້ານະທຸກຄົນນະ ເຮົາໄປກິນເຂົ້າ ຂາຍອັນນີ້ສຳເລັດໄດ໋. ນີ້ແມ່ນຢູ່ທີ່ຕັນລຽນນະທຸກຄົນ ຫວຽດນາມ ຕັນລຽນໄປຫາແຄຊັນກະປະມານ 3 ຫຼັກເຖິງຈະຮອດໄດ້. ດຽວນີ້ເຮົາກໍຢາກໄປຂາຍຕູນກ່ອນນະທຸກຄົນ ຕູນທີ່ເຮົາຕ້ອງຂາຍໄດ້. ປະເທດຫວຽດນາມນີ້ສ່ວນຫຼາຍນີ້ເຂົາເຈົ້າມັກຈະຂັບລົດຈັກໄດ໋. ສາເຫດທີ່ເຂົາເຈົ້າຂັບລົດຈັກກໍບໍ່ແມ່ນວ່າເຂົາເຈົ້າບໍ່ມີ ແຕ່ວ່າເຂົາເຈົ້ານີ້ຕ້ອງການຄວາມສະດວກສະບາຍໃນການເດີນໄປເດີນມານະ. ລົດໃຫຍ່ນີ້ມັນຄັບແຄບນະທຸກຄົນ ເສັ້ນທາງນະ ບໍ່ຄືລົດຈັກໃດ໋ ລົດຈັກນີ້ໄປສະດວກສະບາຍເດ້. ຖ້າລົດໃຫຍ່ໄປບໍ່ໄດ້ ກໍລົດຈັກກໍຍັງໄປໄດ້ນະ. ນັ້ນແຫຼະສາເຫດທີ່ຄົນຫວຽດນາມເຂົານິຍົມໃຊ້ລົດຈັກນະທຸກຄົນ. ອີກຢ່າງເຂົາເຈົ້າມັກຈະໄປຊື້ສິນຄ້າທີ່ປະເທດລາວ ທີ່ບ້ານເຮົາ ເຂົາເຈົ້າກໍມັກຈະເອົາລົດຈັກນີ້ແຫຼະໄປນະທຸກຄົນນະ. ໂອ້ໂຫ ອັນລະໂບະໂຕດອເຕີຍຊິນັງ. ນີ້ ເຮັດຫຍັງນີ້? ເຮັດຫຍັງນີ້? ລອງບໍ່ຮຸກ. ປອງເບຍ ປອງເບຍ ປອງກະທິງແດງເນາະ. ລອງບໍ່ຮຸກແປ. ເຮັດຫຍັງນີ້? ຢາກໄປຂາຍບໍ່? ໄປແປງ? ຂາຍໝົດ. ຂາຍບໍ່? ໂອ້ ອ້າວ ນີ້ແຫຼະ. ກວ່າຈະມາເຕັດນຳໄໝ? ເຮົາມາເຕັດໄໝ? ບັງ ໃສ່ລຳ ບັງເນີ້ຍ ຈະບັງກັນເລີຍມາ. ໂອເຄ ເອົາທຸກຄົນ ເຮົາຮອດເຮືອນພໍ່ຄ້າແລ້ວເດ້. ເຮົາຈະເຂົ້າໄປຂາຍເຄື່ອງ. ເອົາທຸກຄົນ ລາຄາຕູນຂອງເຮົາ ລວມທີ່ເຮົາໄປຂາຍໃນມື້ນີ້ກະຫ້າໂຕໄດ໋ ແຕ່ວ່າໂຕໜຶ່ງຫັ້ນ 4 ກຳ ແລະ ອັນສາມໂຕນີ້ 8 ກຳກັບ 9 ກຳ. ໂຕ 9 ກຳນີ້ເຂົາເຈົ້າໄລ່ກະ 340,000 ໄດ໋ ນັບແຕ່ 8 ກຳຂຶ້ນໄປນະທຸກຄົນ. ແຕ່ວ່າໂຕ 7 ກຳນີ້ເຂົາເຈົ້າໄລ່ອັນ 280,000 ໄດ໋ ເງິນດົງເດີທຸກຄົນເດີ ບໍ່ແມ່ນເງິນກີບໄດ໋. ກະມູນຄ່າລວມທັງໝົດກະ 1,140,000 ນະທຸກຄົນນະ. ນີ້ ໂອເຄ ນີ້ແຫຼະ. ເອົາທຸກຄົນ ເຮົາຈະໄປກິນເຂົ້າກ່ອນ. ນີ້ກໍຈະເປັນຕະຫຼາດຄາຊັນນະທຸກຄົນ. ເຮົາຈະໄປກິນເຂົ້າຢູ່ພຸ້ນໄດ໋ ເພາະຈະມີອາຫານການກິນທີ່ເຂົາເຈົ້າເຮັດເປັນຕາແຊບໆນະທຸກຄົນ. ນີ້ ເຄື່ອງຂອງຫຼາຍເລີຍນະ. Làm cơm. Đừng quấy tao nè. Hả? Đừng quấy nè, mặc áo nè. Đừng quay à? Ồ. Hả? Quay đồ, cái mèo mà. Quay đồ, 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 đồ. Làm cơm. Còn. Còn mặc tắm nữa. Quay mèo. Có. Đấy, là cái mặt trước, là con có thể nó xấu thế. Mới chưa mới quay mặt lắm đó, mặt anh đó. ນີ້ທຸກຄົນ ອາຫານທີ່ປະເທດຂອງເຂົາ ອາດຈະເປັນເຂົ້າກັບອາຫານເຂົາເຈົ້າປົນກັນເລີຍເດ້. ລົດຊາດນີ້ ໂອ້ ໂຄດສຸດຍອດເລີຍນະ. ຈານໜຶ່ງນີ້ປະມານ 30 ພັນເລີຍ. ເອົາທຸກຄົນ ເຮົາຈະກິນເຂົ້າກ່ອນ.